ວ ພີ່ນ້ອງ ເປີດຄລິບມາກໍມາພົບມາພໍ້ກັບຊ່ອງມົນບັນນາຄືເກົ່າພີ່ນ້ອງ. ຕອນນີ້ກໍເປີດຄລິບຢູ່ທີ່ ສປປ ລາວ ບ້ານດົງຫົວຄຳ ເມືອງໄຊພູທອງ ແຂວງສະຫວັນນະເຂດ ສປປ ລາວ. ຕອນນີ້ເຮົາກໍມາຢືນຢູ່ທີ່ລານມັນພີ່ນ້ອງ ມາເບິ່ງລານມັນຢູ່ທີ່ ສປປ ລາວເນາະ ຊິເປັນຈັ່ງໃດເນາະ. ມາພີ່ນ້ອງ ໄປເບິ່ງໄປຊົມນຳກັນເລີຍ. ຕອນນີ້ເຮົາກໍມາທີ່ລານມັນເລີຍ. ເປັນຈັ່ງໃດ ມາຂາຍມັນບໍ່ເຈົ້າຫະ? ໄດ້ຈັກກິໂລກີ້ນີ້? 160 161 161 61 ເພິ່ນຮັບຊື້ກິໂລເທົ່າໃດ? ໂລເທົ່າໃດແມ່ເຖົ້າ? 33 3300 3300 ພຸ້ນບໍ່? 3300 ໂອ້ ດີຢູ່ໄດ໋ເນາະ ດີຢູ່ ດີຢູ່. ມາຂາຍມັນຈົນໄດ້ 500,000 ພີ່ນ້ອງເອີຍ. ເພິ່ນມາຂາຍມັນຈົນໄດ້ 500,000. ນີ້ເບິ່ງບັນຍາກາດຢູ່ທີ່ລານມັນເນາະ. ພີ່ນ້ອງທາງຝັ່ງໄທໄດ້ຍິນວ່າຂາຍມັນເນາະ ມັນສຳປະຫຼັງ ມັນອັນນີ້ເຮົານີ້ແຫຼະ ມັນ 5 ນາທີເຮົານີ້ແຫຼະ. ຂາຍມັນໄດ້ 500,000 ທີ່ວ່າ 500,000 ບາດ ບໍ່ແມ່ນເດ້ພີ່ນ້ອງ. ນີ້ ນີ້ແມ່ຄ້າເບິ່ງກ່ອນເດີ ຂໍອະນຸຍາດແມ່ຄ້າກ່ອນເດີ. ລາງເທື່ອພີ່ນ້ອງທາງເມກາເພິ່ນຢາກເບິ່ງວ່າເງິນກີບຄືຊິຫຼາຍແທ້ 500,000 ຂາຍມັນແປັບດຽວ. ຂາຍມັນແປັບດຽວໄດ້ 500,000 ຫ້ວຍ ຊິບໍ່ເມືອຢູ່ປະເທດລາວຊະບໍ່ ເຂົາຊິວ່າ. ນີ້ແມ່ຄ້າກໍໄດ້ ແມ່ຄ້າກັບພີ່ນ້ອງກັນນີ້ແຫຼະພີ່ນ້ອງ. ຖ່າຍຄລິບນຳເງິນ ນຳເງິນແນມເດີ. ພໍ່ເຫັນຈະຕາຍແລ້ວ ຂາຍມັນລູກສາວຢູ່ວ່າ. ໂອ້ ອັນນັ້ນລູກອັນນັ້ນບໍ່? ລູກ ກົກ ແພະ ລູກແພະ ລູກກົກເພິ່ນບໍ່? ລູກກົກ ລູກຜູ້ທີສອງ. ອີນ້ອຍ ເຂົ້າໂຮງຮຽນຢູ່ບ້ານເຮົາຢູ່ພີ້ ບໍ່ໄດ້ຢູ່ນຳພໍ່ແມ່ບໍ່? ພໍ່ແມ່ຢູ່ປາກເຊພຸ້ນບໍ່? ປາກຊ່ອງ ປາກຊ່ອງ. ລານມັນສອນມີພີ່ນ້ອງເອີຍ ດົງຫົວຄຳ. ນີ້ເຈົ້າຂອງລານມັນເພິ່ນເປັນຄົນງານພ້ອມ ເທິງອັນເຮັດ ເທິງເຖົ້າແກ່ ເທິງເປັນຄົນງານ ເທິງຄົນງານ ເທິງເຖົ້າແກ່ ເທິງເປັນເຈ້ ເທິງຈ່າຍເງິນ. ເພິ່ນບໍ່ໄດ້ເອົາສະໝຽນດອກພີ່ນ້ອງເອີຍ ເພິ່ນບໍ່ໄດ້ຮັບສະໝຽນດອກ ເພິ່ນເຮັດເອົາເອງໝົດ. ລານມັນຢູ່ນີ້ ຢູ່ ສປປ ລາວນີ້ ບໍ່ຮົ່ວໄຫຼໄປໃສ. ເປັນລານມັນກະສອບເນາະ. ຄັນແມ່ນເພິ່ນແບກໄດ້ສອງຄົນ ເປັນປະມານ 3 ຕັນ 4 ຕັນນີ້ ເພິ່ນກໍຊິແບກເອງແຫຼະພີ່ນ້ອງເອີຍ. ເພິ່ນກໍແບກໄດ້ຢູ່ ແຕ່ວ່າມັນໃຊ້ເວລາດົນ. ເປັນຈັ່ງໃດ ຄົນງານຄືຢຸດຄືເຊົາແລ້ວບັດນີ້? ພັກກ່ອນບໍ່? ສູບຢາ. ອໍ ພັກສູບຢາ. ບັນຈຸໄດ້ເທົ່າໃດ? 3 ໂຕນ. 3 ໂຕນ 5 3 ໂຕນ 3 ຕັນ 5 ພີ່ນ້ອງ. ນີ້ ອັນນີ້ລົດກໍເປັນລົດອັນນັ້ນເດີ ລົດຮຸນໄດເນາະ. ນີ້ ເພິ່ນໃຊ້ບັນທຸກກໍເປັນລົດຮຸນໄດນີ້ພີ່ນ້ອງ ຢູ່ທີ່ ສປປ ລາວ. ລົດຮຸນໄດເພິ່ນຊິບັນທຸກເນາະ. ອັນນີ້ກໍເປັນບ້ານມົນຄົນບ້ານນາເນາະ ບ້ານແພນ ຫຼືວ່າບ້ານຍາຍສຸຫັ້ນແຫຼະພີ່ນ້ອງ. ນີ້ເຮືອນມົນບ້ານນາກໍທັງພຸ້ນ ຕໍ່ໆກັນເນາະ. ອັນນັ້ນກໍເປັນເຮືອນເປັນບ້ານເນາະ ແຕ່ວ່າອາຊີບສ່ວນໃຫຍ່ ຫຼືວ່າອາຊີບຫຼັກໆ ຢູ່ທີ່ບ້ານດົງຫົວຄຳ ກໍເປັນແບບເຮັດນາພີ່ນ້ອງ ເຮັດໄຮ່ເຮັດນາ. ເຮັດນາກໍເຮັດໄດ້ລະດູດຽວເນາະ ເຮັດໄດ້ລະດູດຽວ ປີໜຶ່ງເຮັດໄດ້ຄັ້ງໜຶ່ງເນາະ ເພິ່ນທຳນາເນາະ. ຫຼັງຈາກຫັ້ນເພິ່ນກະມາເຮັດມັນ ມາເຮັດມັນ ປູກມັນເນາະ ຊາວບ້ານຢູ່ທີ່ນີ້ເນາະ ແລ້ວກະເອົາມາສົ່ງຂາຍ ສົ່ງຂາຍທີ່ລານມັນນີ້ແຫຼະ. ນີ້ ອັນນີ້ເປັນຖະໜົນເນາະ ຖະໜົນບ້ານດົງຫົວຄຳ ເມືອງໄຊພູທອງ ແຂວງສະຫວັນນະເຂດ. ຖະໜົນກໍສວຍງາມເລີຍເດີພີ່ນ້ອງ ເພາະວ່າຖະໜົນນີ້ກໍເພິ່ນສ້າງມາໄດ້ 3 ປີ 2 ປີພີ່ນ້ອງ ສ້າງມາໄດ້ 2 ປີ. ຖະໜົນນີ້ກໍສວຍງາມ ງາມເລີຍພີ່ນ້ອງ ຖະໜົນນີ້. ແຕ່ວ່າອີກບ່ອນອື່ນ ຫຼືວ່າເສັ້ນທາງບ່ອນອື່ນກໍຊິບໍ່ສວຍງາມແບບນີ້ເນາະ. ອັນນີ້ຖືວ່າຖະໜົນບ້ານດົງຫົວຄຳ ເມືອງໄຊພູທອງ ແຂວງສະຫວັນນະເຂດ ທີ່ ສປປ ລາວເນາະ. ມາຖ່າຍບັນຍາກາດ ແລ້ວກໍເກັບພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ອັນນີ້ກໍເປັນ ບ່ອນທີ່ໂກດັງເພິ່ນເກັບມັນແຫ້ງ ຫຼືວ່າທຸກໆປີໜ້າແລ້ງມາກໍຊິມີປະຊາຊົນເຂດນີ້ເນາະ ມາຂາຍມັນເນາະ ມາຂາຍມັນ ແລ້ວກະຫວ່າງກີ້ນີ້ເພິ່ນກໍຂາຍໄປໄດ້ 500,000 ພີ່ນ້ອງ ໄດ້ 500,000 ກີບ ບໍ່ແມ່ນ 500,000 ບາດເດ້. ນີ້ ຫຼັງຈາກເພິ່ນສັ່ງຂາຍ ຫຼືວ່າແບກຂາຍ ເພິ່ນກໍຊິໄປ ເຮົາກໍຊິໄປສອບຖາມເບິ່ງເພິ່ນກ່ອນພີ່ນ້ອງ ວ່າເພິ່ນໄປສົ່ງໃສ. ໂອ້ ມື້ແລງນີ້ໄປສົ່ງເລີຍບໍ ລຸງສອນ? ໄປສົ່ງໃສ ໄກປານໃດ? ໂອ້ ລານມັນໃຫຍ່ພຸ້ນ. ລົດພ່ວງເຂົາເຂົ້າບໍ່ໄດ້ບໍ່ ບ້ານເຮົານີ້? ອໍ ເຂົາເອົາຈຸດໃຫຍ່ເນາະ. ອໍ ລົດມາແຕ່ຫວຽດນາມພຸ້ນແຫຼະຕິ? ໄທມາ ໄທເດ້ ອັນນີ້ຫວຽດເດ້. ອໍ ຂອງເຈົ້ານີ້ຫວຽດ. ໂຕນັ້ນເຂົາສົ່ງໄທ ລານນະ. ໂອ້ ລານໃຫຍ່ນະ ເຂົາບໍ່ອອກຈາກເສັ້ນທາງໂຕນັ້ນ. ເສັ້ນທາງປາກຊ່ອງ ປາກເຊ ວຽງຈັນພຸ້ນເນາະ ເສັ້ນທາງໃຫຍ່. 13. ອໍ ທາງເລກທີ 13 ເພິ່ນ. ໂອ້ ເຈົ້ານີ້ແບກແລ້ວນີ້ ເຈົ້າກໍໄປສົ່ງຫຼັກ 35 ເນາະ. ສົ່ງຫວຽດ ສົ່ງໄທ ສົ່ງໄທນີ້ແຫຼະພີ່ນ້ອງເອີຍ. ມາຢູ່ດົນແລ້ວກໍເປັນຕາຢູ່ໄດ້ ບ້ານເຮົາກໍໄດ້. ຂ້ອຍຈຶ່ງຂີ້ຄ້ານໄປກຸງເທບ. ແມ່ນ ຂີ້ຄ້ານແລ້ວກໍມາປີໜຶ່ງ ເຮົາບໍ່ໄດ້ໄປເລີຍ. ແມ່ນແຫຼະ ຢູ່ດົນແຫຼະ ຫາ ເຮົາກໍຫາກອກໆແກກໆ ກໍມ່ວນຄືກັນ. ມ່ວນ ຢູ່ບ້ານເຮົາແຫຼະແຮ່ງມ່ວນ ຫາກິນໄປຊີ້. ຂ້ອຍກໍຍັງຢາກມາ ຄັນຂ້ອຍມີແນວເຮັດນີ້ຂ້ອຍມາຢູ່. ມາແລ້ວກໍຈັກຊິເຮັດແນວໃດ ເຮັດໄຮ່ໄຖນາຂ້ອຍພັດບໍ່ສູ້ເດ້. ຂ້ອຍກໍບໍ່ສູ້ກັນຂ້ອຍ. ເຮັດພໍໄດ້ກິນພໍ. ບໍ່ສູ້ ເຮັດນາກໍໄດ້. ໝູ່ນະເຮັດຈົນຄ້ຳຈົນຂາຍ ຜູ້ກັນທຳໄຮ່ທຳນາກໍໄດ້. ມາທຳມັນນີ້ກໍ ໂອ້ຍ ອັນນີ້ມາ ອັນນັ້ນຊິມາໃຫ້ເຂົາເບິ່ງທີ່ ໃສ? ທີ່ພຸ້ນແລ້ວ ທີ່ຂ້ອຍທາງເຂົ້າດົງເຂົາ ອັນນາໂດນ. ຊິຂາຍບໍ່? ບໍ່ ຊິມາໃຫ້ເຂົາເຊົ່າປູກມັນ. ກໍເລີຍມາແຕ່ກຸງເທບ. ເຂົາຖາງເຊົ່າ ມັນຍັງຫົກຢູ່ບໍ່ເດນີ້? ຫົກກໍແລ້ວ ມີຂອງຂ້ອຍຜູ້ດຽວແລ້ວຫົກ. ເຂົາຖາງໂລດ. ຊິໃຫ້ເຂົາເຊົ່າປູກມັນ ມື້ອື່ນໄດ້ຊິໄປແທກ. ໃຜຊິເຊົ່າ? ຊຸມບ້ານຄຳແຫງ. ຄຳແຫງເຂົາມາເບິ່ງແລ້ວ. ເຂົາມາເບິ່ງສອງເທື່ອສາມເທື່ອແລ້ວ ແຕ່ວ່າຂ້ອຍຍັງບໍ່ໄດ້ມາບອກເຂດແດນເຂົາ. ເຂົາມາເບິ່ງຫຼັກແດນໃຫ້ເຂົາກ່ອນ. ເບິ່ງຫຼັກແດນເຂົາກ່ອນ. ແລ້ວແຕ່ເຂົາເຊັດນະ ເຂົາລົງອ້ອຍກໍໄດ້. ນະ ມອບໃຫ້ເຂົາແລ້ວເຂົາກໍຄ່າເຊົ່າ ເຮົາມີແຕ່ວ່າເອົາຄ່າເຊົ່າສັນຍາກັນເທົ່ານັ້ນປີ ເທົ່ານັ້ນປີ ແລ້ວເຂົາກໍຈະ ແຕ່ວ່າເຮັດມັນເຮັດອ້ອຍຂ້ອຍບໍ່ສູ້ດອກ ຂ້ອຍເຄີຍຢູ່ກຸງເທບແລ້ວ ກໍຊິຢູ່ກຸງເທບແຫຼະ. ອັນນີ້ເປັນບັນຍາກາດຢູ່ທີ່ລານມັນ ບ້ານດົງຫົວຄຳ ພີ່ນ້ອງ ເມືອງໄຊພູທອງ. ໃຄແຕ່ຖະໜົນບ້ານເຮົາກະສວຍງາມແຫຼະ ບໍ່ມີຂີ້ຝຸ່ນແລ້ວພີ່ນ້ອງ ບໍ່ມີຂີ້ຝຸ່ນໄງ່ງ່ອມແລ້ວ. ແຕ່ກ່ອນນີ້ ໂອ້ຍ ຄ່ຳສ່ຳນີ້ຊິຢູ່ໄດ້ບໍ່ ລົດມາຂີ້ຝຸ່ນບຸ້ມບຸ້ມ. ແລ້ວເຂົາກໍຕິດທົ່ງອີກ ຕິດເສົາໄຟທົ່ງທາງອີກ. ເສົາໜ້າ ໝູ່ເຮົາບໍ່ຊິຕິດເອງນີ້. ໂອ້ ທາສີແລ້ວເລີຍໃນວັດ ມີແຕ່ວັດເສົານີ້ກໍເລີ່ມເອົາເສົາມາຕັ້ງ ຕັ້ງ ຕັ້ງ ວັດ ຂ້ອຍກໍເຄັ່ງສຸດຂ້ອຍພຸ້ນແຫຼະ. ເຮົາຕັ້ງເອງ. ຕັ້ງເສົາແລ້ວກໍຕິດໄຟໂຊລາເຊວຮຸ່ງແລ້ວ. ອໍ ສະເພາະອັນ ສະເພາະນີ້ ບ້ານເຮົາແຫຼະ ບ້ານເຮົາ. ສະເພາະຜູ້ໄດ້ຍິນ ອັນພະຍາບານແຖວບ້ານເຮົາໂທຫາເຮົາວ່າ ຍັງເຈົ້າເດີ ເພິ່ນວ່າເສົາໜຶ່ງ ໄປນີ້ເພິ່ນວ່າ. ເດ້ ຝັງເສົາຝັງນັອດໄວ້ເດ້. ແຕ່ວ່າອອກທຶນເຮົາເອງ ເຮັດໄຟອັນນີ້ນະ ໄຟສະຫວ່າງນຳຖະໜົນນີ້ທຶນເຮົາເອງ. ເຮົາກໍເຮັດແຕ່ບ້ານເຮົານີ້ຕິ. ເຮັດແຕ່ສູນ ອໍ ນ້ຳມາແລ້ວ ແຕ່ເຮືອນລຸງອຶງມາສຸດຂ້ອຍ. ອໍ ເຮັດແຕ່ເຂດໝູ່ບ້ານເຮົານີ້ ມາຮອດນີ້ທຶນ ທຶນເນາະ. ເຮົາກໍໃສ່ສະຫຼັບກັນເນາະ ຝັ່ງນັ້ນມາໃສ່ຝັ່ງນີ້ ຝັ່ງນີ້ຫ່າງໆກັນ. ແລ້ວພໍໄດ້ຍິນພະຍາບານເພິ່ນບອກວ່າ ຍັງເຈົ້າເດີ ເພິ່ນວ່າ. ຂ້ອຍເລີຍຄິດວ່າ ເອົ້າ ຊິໄປໃສ່ໄຟໃສອີກ ເຂົ້າວັດຊື່ໆແລ້ວແຫຼະ. ຕິດທົ່ງບາດນີ້ ຕາມເສົາໄຟບາດນີ້. ມັນຢູ່ໃນສະຫວັນ ຕິດທົ່ງ ຕິດຫຼອດໄຟ. ອໍ ຈັກໜ່ອຍ ເພິ່ນຊິເຮັດໃຫ້ທັນອັນນີ້ຕິ ທັນບຸນທາດໂພນ. ວັນເສົາຕິ ປະມານຕິວ່າ ຕິດຖັງເລີຍ ເລີ່ມທາສີຮຽບຮ້ອຍແລ້ວ ໃສ່ຢູ່ ໃສ່. ເອົາ ພີ່ນ້ອງ ມາເຖິງນີ້ກໍຈະໄດ້ຂໍປິດຄລິບໄວ້ກ່ອນ. ຖ້າຊື່ນຊອບກໍກົດໄລ້ ກົດແຊ ກົດ Subscribe ນຳພີ່ນ້ອງ ຈະບໍ່ພາດຄລິບໃໝ່ໆ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ໄປແລ້ວພີ່ນ້ອງ ພົບກັນໃໝ່ຄລິບໜ້າ. ບາຍບາຍ.